ນີ້ກໍຊິເປັນອັນ ມາອັດອັນລາຍການເດີພີ່ນ້ອງເດີ. ບ່າວຕີນ້ອຍແດນສະຫວັນ ເພິ່ນຟ້ອນໂຊພີ່ນ້ອງ ສຳພາດເພິ່ນ ເພິ່ນຊິຂຶ້ນອັນເວທີອັນລຳໝໍລຳເລື່ອງພີ່ນ້ອງ ຢູ່ເຊໂນພີ່ນ້ອງ. ອັນນີ້ກໍຊິເປັນອັນຄລິບສົດໆ ພີ່ນ້ອງເອີຍ ບໍ່ແມ່ນຊິອັນກັອບປີ້ຫຍັງເດີພີ່ນ້ອງເດີ ສົດໆ ຖ່າຍທຳສົດຈາກອັນເຮືອນບ່າວຕີນ້ອຍພີ່ນ້ອງ. ເພິ່ນຊິອັນເປີດສະຫຼັກສາກໃຫ້ເບິ່ງພີ່ນ້ອງເອີຍ ເປັນການຟ້ອນອັນຂຶ້ນເວທີໝໍລຳເລື່ອງພີ່ນ້ອງ. ບ່າວສາຍຄຳ Channel ມີໂອກາດມາຖ່າຍຊ່ອງ YouTube ສວຍງາມຫຼາຍພີ່ນ້ອງ ສວຍສົດງົດງາມຫຼາຍພີ່ນ້ອງເອີຍ. ເປັນພະເອກຂຶ້ນໃໝ່ໄຟແຮງເດີພີ່ນ້ອງເດີ ຝາກເດີພີ່ນ້ອງເດີ ຝາກຕິດຕາມຜົນງານເພິ່ນເດີພີ່ນ້ອງ. ພົບກັນຢູ່ທີ່ເຊໂນພີ່ນ້ອງ. ຕາຍ ເລັ່ງໂທລະສັບບໍ່ໄດ້ຕາຍ ຕາຍ ຕາຍ ຂໍໄປເລັ່ງໂທລະສັບຄືນແດ່. ງາມໆ ພີ່ນ້ອງ ງາມໆ. ຄັນມີນາງເອກມາຄູ່ນີ້ຄືຊິຄັກພີ່ນ້ອງເອີຍ ເພິ່ນຟ້ອນຄືເດ້ພີ່ນ້ອງ. ເລັ່ງຂຶ້ນ ເລັ່ງຂຶ້ນ. ມັນໃຊ້ໂທລະສັບມາເລັ່ງຫັ້ນ. ເລັ່ງໂທລະສັບ. ເປັນພາບສົດໆ ພີ່ນ້ອງ. ເຂົ້າໄປເລີຍ ເຂົ້າໄປເລີຍ. ເດີພີ່ນ້ອງເດີ ຕິດຕາມຜົນງານບ່າວຕີນ້ອຍແດນສະຫວັນເດີພີ່ນ້ອງເດີ. ໃຜທີ່ເລື່ອນເຂົ້າມາເຫັນຄລິບກໍດີ ຝາກກົດໄລ ກົດແຊ ກົດຕິດຕາມຊ່ອງ YouTube ບ່າວສາຍຄຳ Channel ແລ້ວກໍຊ່ອງຂອງບ່າວຕີນ້ອຍແດນສະຫວັນພີ່ນ້ອງ. ຝາກຕິດຕາມເຂົ້າມາຫຼາຍໆໂລດພີ່ນ້ອງ ຊ່ອງ YouTube ຂອງບ່າວຕີນ້ອຍແດນສະຫວັນ ຊ່ອງ TikTok ເພິ່ນພ້ອມ ແລ້ວກໍຊ່ອງ YouTube ບ່າວສາຍຄຳ Channel.